EP ທີ 7 ຂອງການເກັບກຳໄລງົບ 35 ຫຼຽນເນາະ, ເກັບກຳໄລມື້ລະ 2 ຫຼຽນເທົ່ານັ້ນ. ເອີ້ນວ່າເຮົາກໍໄດ້ເທຣດໄປແລ້ວໃນ EP ທີ່ແລ້ວເນາະທຸກຄົນເນາະ, ໄດ້ກຳໄລມາຢູ່ທີ່ 0.95 ຫຼຽນ ແລ້ວເຮົາຈະມາຕໍ່ກັນເນາະ. ເອີ້ນວ່າເຮົາກໍມີເວລາໃນມື້ນີ້ ເຮົາກໍພັກມາເປັນມື້ເນາະທຸກຄົນເນາະ, ຜ່ານມາເປັນມື້. ເຊິ່ງວ່າກ່ອນອື່ນໝົດເນາະ ເວລາທີ່ເຂົ້າມາໃນຕະຫຼາດຄືເກົ່າເນາະ, ປັບເງິນເປັນ 1 ຫຼຽນ ເພື່ອຈະຄູນເງິນເດ້ທຸກຄົນ. ໃນການຄູນເງິນເນາະ ເຮົາຕ້ອງໄປ 1 ຫຼຽນສະເໝີເດີ ຕອນອໍເດີແລກນະ ເພື່ອວ່າຈະມີໂອກາດຫຼາຍຂຶ້ນທຸກຄົນ. ຖ້າເຮົາອອກອໍເດີເຍີະ ໂອກາດໃນການຄູນເງິນຂອງເຮົາມັນກໍນ້ອຍລົງເນາະ. ກໍຄືໃນການເທຣດນະ ຖ້າເຮົາມີໂອກາດແກ້ມືຫຼາຍເທົ່າໃດ ມັນແຮ່ງໄດ້ປຽບເທົ່ານັ້ນ ມັນແຮ່ງດີເທົ່ານັ້ນເດີທຸກຄົນເດີ. ກ່ອນອື່ນໝົດເນາະ ເວລາທີ່ເຮົາປັບເງິນ ເຮົາກໍຕ້ອງເຂົ້າມາເລືອກຫຼຽນເນາະ, ຫຼຽນໂຕທີ່ເຮົາຊິເທຣດວ່າມັນຕົງຕາມເຕັກນິກຂອງເຮົາບໍ່ ເຮົາຕ້ອງໄດ້ເບິ່ງກ່ອນເນາະ ກ່ອນຊິເທຣດນະ. ບໍ່ແມ່ນວ່າເຂົ້າມາປຸບແລ້ວລຸຍເລີຍ ອັນນີ້ກໍບໍ່ໄດ້ເນາະທຸກຄົນເນາະ. ສັງເກດເບິ່ງ ເອີ້ນວ່າໃນຊ່ວງຕະຫຼາດນີ້ກໍມີບາງຫຼຽນກໍທີ່ເປັນແທ່ງທຽນເຍີະໆເນາະທຸກຄົນເນາະ, ກໍຄືຍົກຕົວຢ່າງຫຼຽນຕົວນີ້ເນາະ ໂຊລານາ ກໍຄືເປັນແທ່ງທຽນແບບເຍີະໆ ຍາວໆໜ້ອຍໜຶ່ງເນາະ. ແຕ່ເຮົາກໍບໍ່ຟ້າວເທຣດເທື່ອ ເຮົາຕ້ອງໄປເລືອກເບິ່ງສາກ່ອນເດີ. ເບິ່ງ XRP XRP ເປັນແທ່ງນ້ອຍໆເນາະ, ແທ່ງນ້ອຍໆນີ້ຈະບໍ່ເທຣດເລີຍເດີ. ໂດດຄອຍກໍເປັນແທ່ງນ້ອຍຄືດຽວ. ດຽວຈະເລືອກກ່ອນເນາະທຸກຄົນເນາະ, ຈະເລືອກ ຈະເລີຍລໍຖ້າເບິ່ງຕະຫຼາດສາກ່ອນ. ຄັນວ່າຍົກຕົວຢ່າງເນາະ ເຂົ້າມາປຸບ ຕະຫຼາດໂຕເລີມັນກໍເປັນຄືກັບທອງຄຳຕອນນີ້ນະທຸກຄົນ. ສັງເກດເບິ່ງເນາະ ມັນມີການດີດໂຕປັບໆໆ ໃນທິ່ມໄສ້ຍາວໆເນາະ, ບໍ່ວ່າຈະເປັນທາງລຸ່ມຫຼືທາງເທິງ. ອັນນີ້ຄວນຫຼີກລ່ຽງເນາະ ບໍ່ຄວນເທຣດ. ເພາະວ່າໃນການເທຣດນີ້ເນາະ ຊູຊີຈະໃຊ້ເຕັກນິກຕາມແທ່ງທຽນແມ່ນບໍ່? ຖ້າຫາກວ່າຕາມແທ່ງທຽນ ຄັນມັນເປັນແທ່ງນ້ອຍໆນີ້ເນາະ ເຫຼືອວິສຸດທ້າຍເນາະ ເສຍວິປຸບນີ້ມັນດີດ. ສົມມຸດວ່າເມື່ອກີ້ນີ້ມັນເປັນແດງຢູ່ເນາະ ແທ່ງນີ້ ເຮົາຕ້ອງໄດ້ຂາຍເນາະ, ກໍຄືເຮົາຕ້ອງໄດ້ກົດຂາຍໃນຕາມແທ່ງທຽນເດ້. ຖ້າຫາກວ່າເສຍວິມັນດີດປັບຂຶ້ນມາເປັນຂຽວປຸບນີ້ ຄັນເຮົາຂາຍກໍແປວ່າແມ່ນເຮົາໄປສວນເຕັກນິກເລີຍເນາະ ໃນອໍເດີນີ້. ເພາະສະນັ້ນເຮົາຕ້ອງບໍ່ເທຣດເນາະ ໃນກາບທີ່ມັນເປັນລັກສະນະແບບນີ້. ເຮົາຕ້ອງໄດ້ເລືອກເບິ່ງໂຕທີ່ແບບມັນໂອເຄ ມັນນິ່ງ. ຄັນມັນບໍ່ນິ່ງກໍບໍ່ຕ້ອງເທຣດເນາະ. ຈົນມາຮອດປານນີ້ເນາະ ກໍຍັງຊອກຫາກາບທີ່ວ່າຕົງຕາມເຕັກນິກບໍ່ໄດ້. ບິດຄອຍກໍຄ່ອນຂ້າງໂອເຄໃນຊ່ວງນີ້ເນາະ, ແຕ່ວ່າຫຼຽນເຍີະໆນີ້ ຂ້ອຍວ່າແຫຼະ ໃນການໃຊ້ເຕັກນິກນີ້ ຂ້ອຍກໍບໍ່ສູ້ໃຊ້ປານໃດເນາະ, ບໍ່ສູ້ເທຣດປານໃດ. ແຮ່ງວ່າມີໂອກາດນ້ອຍເນາະ, 35 ຫຼຽນ ເຮົາມີໂອກາດແຕ່ຫ້າໄມ້ເດ້. ແຕ່ຂໍ້ດີກໍຄືເຮົາຈະເອົາຊະນະພຽງແຕ່ອໍເດີດຽວເທົ່ານັ້ນເນາະ ຕໍ່ຮອບໜຶ່ງ, ກໍຄືຊະນະອໍເດີດຽວ ເຮົາກໍຈະຢຸດເລີຍ. ເຮົາກໍຈະມາເທຣດໂຊລານາກັນ. ອໍເດີແລກກໍຕາມແທ່ງທຽນຂຶ້ນໄປສາກ່ອນເນາະ, ແລ້ວກໍປັບເງິນໄປ 2 ຫຼຽນເພື່ອພາດເນາະ. ຈະບໍ່ໄດ້ວິເຄາະເລີຍ ຫຍຸ້ງຍາກວຸ່ນວາຍເນີ ໃນການໃຊ້ເຕັກນິກ, ກໍຄືເລືອກໃຊ້ເຕັກນິກແລ້ວ ກໍມີແຕ່ລຸ້ນເບິ່ງເນາະວ່າ ໃນຊ່ວງຕະຫຼາດຊ່ວງນີ້ ຊູຊີເຂົ້າມາຖືກບໍ່ເນາະ, ເຂົ້າມາຖືກຈັງຫວະຕະຫຼາດ ກໍຄືມັນຕົງຕາມເຕັກນິກຫຼືບໍ່ ຫຼືວ່າເຂົ້າມາແບບພາດເນາະ, ເຂົ້າມາແລ້ວຖືກຊ່ວງທີ່ແບບມັນເປັນແທ່ງສະຫຼັບ. ອັນນີ້ເຮົາກໍທຳເຈີໄປກ່ອນເລີຍເນາະ, ກໍຄືເຂົ້າມາໃນຕະຫຼາດປຸບນີ້ ເຮົາຕ້ອງທຳເຈີກ່ອນ. ອັນນີ້ຢ່າລືມ ຕ້ອງທຳເຈີກ່ອນ ເພາະວ່າມັນສາມາດທີ່ຈະເກີດຂຶ້ນທຸກຢ່າງນະທຸກຄົນເນາະ, ມັນສາມາດທີ່ຈະເກີດຂຶ້ນໄດ້. ມັນບໍ່ມີເລີຍກາຣັນຕີແບບ 100% ວ່າ ເຮົາເຂົ້າມາເຮົາຊິເສຍແບບ 100% ກໍບໍ່ແມ່ນ ຫຼືວ່າເຂົ້າມາເຮົາຈະໄດ້ກຳໄລແບບ 100% ກໍບໍ່ແມ່ນຄືດຽວເນາະ. ເພາະສະນັ້ນ ອັນນີ້ເຮົາຕ້ອງໄດ້ທຳເຈີ ເຜື່ອເຈີໄວ້ເນາະ, ຢ່າແບບຄາດຫວັງຫຼາຍເກີນໄປເນີ. ເອີ້ນວ່າງົບສ່ຳນີ້ນີ້ ຊູຊີກໍບໍ່ກາຣັນຕີໄດ້ວ່າຊິສ້າງກຳໄລແບບສະໝ່ຳສະເໝີເນາະ, ຄືດັ່ງທີ່ຊູຊີເວົ້າໄວ້ຫັ້ນແຫຼະວ່າ ງົບເນາະ ຂັ້ນຕ່ຳ ຄັນແບບຊິເທຣດແບບໃຫ້ມັນຊິວໆໄດ້ແທ້ໆນະ ມັນຕ້ອງ 312 ຫຼຽນຂຶ້ນໄປເນາະ, ມີໂອກາດແປດໄມ້. ກໍຄືດັ່ງທີ່ຊູຊີເວົ້າຫັ້ນແຫຼະ ມີໂອກາດຫຼາຍເທົ່າໃດແຮ່ງດີເນາະ ໃນການເທຣດແບບຄູນເງິນ, ໂອກາດຫຼາຍເທົ່າໃດແຮ່ງດີ, ແຕ່ເຮົາຕ້ອງໄດ້ນິ່ງໆເນາະ, ເລືອກໃຊ້ເຕັກນິກໃຫ້ມັນຖືກກັບຊ່ວງຕະຫຼາດເນາະ, ໃຊ້ເຕັກນິກໂຕທີ່ຕົວເອງຖະໜັດເດີ ເຮົາຈຶ່ງເທຣດເນາະ. ຖ້າຫາກວ່າເຮົາເຂົ້າມາເນາະ ເຮົາມີໂອກາດຫຼາຍໃນການຄູນເງິນ, ແຕ່ວ່າເຮົາຊິແບບເທຣດມົ້ວຊົ່ວ ເດີນເງິນແບບບໍ່ເປັນລະບົບລະບຽບ ກໍບໍ່ຕ່າງຈາກມີງົບນ້ອຍເນາະ, ມັນແຮ່ງສ່ຽງຫຼາຍກວ່າ. ກໍຄືມັນເຮັດໃຫ້ເຮົາແບບເສຍເງິນຫຼາຍນະທຸກຄົນ, ມີງົບຫຼາຍແລ້ວບໍລິຫານທຶນບໍ່ເປັນກໍເສຍຫຼາຍຄືດຽວ. ໂອ້ ເບິ່ງສັງເກດມາຊ່ວງນີ້ ເອີ້ນວ່າຄ່ອນຂ້າງສະວິງ ດີດໆທຸບແຮງໆເນາະ. ເຮົາຈະມາເບິ່ງກັນ, ເມື່ອກີ້ເຮົາພາດໄປໄມ້ໜຶ່ງ, ຈະມາສັງເກດເບິ່ງຫຼຽນໂຕອື່ນເບິ່ງເນາະ. ຄັນຖ້າວ່າມີຫຼຽນໂຕທີ່ນິ່ງກວ່າ ເຮົາກໍຈະເທຣດໂຕທີ່ນິ່ງກວ່າ. ໂອເຄ ຊູຊີຈະມາສັງເກດເບິ່ງແທ່ງນີ້ເນາະ, ມາເບິ່ງເນາະ. ຄັນວ່າມັນນິ່ງໆນີ້ ເຮົາກໍອອກອໍເດີໄປເລີຍ, ກໍຄືຈະມາປ່ຽນເທຣດເປັນຫຼຽນ BNB ເດີທຸກຄົນເດີ, ເປັນຫຼຽນ BNB. ເພາະວ່າມາສັງເກດເບິ່ງຫຼຽນ BNB ນີ້ເນາະ ມັນມີໄສ້ນ້ອຍໆນະທຸກຄົນເນາະ, ມັນມີໄສ້ນ້ອຍໆ ມັນຫາກໍມາດີດໄສ້ແທ່ງດຽວນີ້ ກໍບໍ່ຮູ້ວ່າມັນຈະເປັນແທ່ງທີ່ວ່າເຮົາເຂົ້າມາຖືກຈັງຫວະທີ່ວ່າຕະຫຼາດເປັນສະຫຼັບຫຼືບໍ່ເນາະ. ແຕ່ມາສັງເກດເບິ່ງໂຊລານານີ້ ຄ່ອນຂ້າງແບບ ມັນຄືຊິເປັນແບບສວນແທ່ງທຽນລະເນາະ, ກໍຄືມັນບໍ່ຕົງກັບເງື່ອນໄຂ ຫຼືວ່າເຕັກນິກຂອງທີ່ຊູຊີໃຊ້, ຊູຊີກໍເລືອກທີ່ຈະບໍ່ເທຣດເດີທຸກຄົນເດີ, ແລ້ວມັນຍ້າຍມາເທຣດໂຕອື່ນເນາະ. ແລ້ວເຮົາມາເທຣດ BNB ກໍເອີ້ນວ່າຊະນະມາເນາະ, ຊະນະມາໄມ້ໜຶ່ງ ເຮົາກໍຢຸດເລີຍ. ລວມເຊີຮອບທີ່ແລ້ວເນາະ ກໍເປັນກຳໄລຢູ່ທີ່ 1.85 ຫຼຽນເນາະ. ເຮົາກໍຂໍພຽງແຕ່ອີກຮອບດຽວເທົ່ານັ້ນ, ແຕ່ຊູຊີຈະບໍ່ເທຣດຕໍ່ເດີ, ກໍຄືຈະພັກຊ່ວງໄປເປັນ 30 ນາທີ ຫຼືວ່າຊົ່ວໂມງໜຶ່ງ 2 ຊົ່ວໂມງ ຈະຄ່ອຍວ່າດຽວກັນໄປເນາະທຸກຄົນເນາະ. ເອີ້ນວ່າເຮົາຈະມາພັກຜ່ອນກ່ອນ, ເຮົາຈະບໍ່ເທຣດຕໍ່ເນື່ອງເດີທຸກຄົນເດີ. ອັນນີ້ຄືການທີ່ວ່າເຊຟຕົ້ນທຶນຂອງເຮົາ, ເຊຟບໍ່ໃຫ້ເຮົາເທ ທຣດຕໍ່ເນື່ອງແບບດົນເກີນໄປ ບໍ່ເຮັດໃຫ້ເຮົາເສຍກຳໄລ ແລ້ວກໍຕົ້ນທຶນຂອງເຮົາ ຫຼືວ່າເງິນຂອງເຮົາ ແບບວ່າເຂົ້າໃຈງ່າຍໆເນາະ. ກໍຄືຈະພັກເນາະ EP ນີ້ຈະພັກເລີຍ ຈະມາຕິດຕາມຕໍ່ໃນ EP ຕໍ່ໄປເນາະ ວ່າຈະເປັນແນວໃດ ຊິໄປລອດຮອດ EP ທີ່ເທົ່າໃດ ຊິໄປແຕກ EP ເລີຍເນາະ ມັນຊິເປັນແນວໃດ ໄປເຈີໃນຊ່ວງຕະຫຼາດແນວໃດ ແລ້ວຊູຊີຊິພິກຜັນສະຖານະການແນວໃດເນາະ ມາຕິດຕາມເບິ່ງນຳດຽວ.